ຊອບພາວເວີໃໝ່ຂອງເມືອງໄທເກີດຂຶ້ນອີກແລ້ວທຸກຄົນ. ບອກເລີຍວ່າຄັ້ງນີ້ຮ້ອນແຮງທີ່ສຸດນະ ຕັ້ງແຕ່ຕົ້ນປີກັນເລີຍ ກັບກະແສການໃສ່ຊຸດໄທຂອງອິນຟູໄທ, ຄົນດັງໄທ ແລ້ວກໍຄົນທີ່ວ່າເຂົ້າຫຼິ້ນໂຊຊຽວມີເດຍຊ່ອງທາງຕ່າງໆ ທຸກຄົນ. ມັນເປັນປາກົດການໃໝ່ທີ່ວ່າເກີດຂຶ້ນ ແລ້ວກະທຳໃຫ້ດັງໄກໄປທົ່ວທະວີບທົ່ວໂລກກັນອີກຕື່ມຄັ້ງໜຶ່ງທຸກຄົນ ກັບຊອບພາວເວີຄັ້ງໃໝ່ ກັບການຄິດ ກັບໄອເດຍເຈັງໆ ເທ່ໆ ທີ່ວ່າມີການຕໍ່ຍອດກ່ຽວກັບເລື່ອງຂອງການໃສ່ຊຸດໄທ ເພື່ອຈະໃຫ້ດູທັນສະໄໝຂຶ້ນ ແລ້ວກະບໍ່ໜ້າເບື່ອອີກຕໍ່ໄປທຸກຄົນ. ຄລິບທີ່ທຸກຄົນຈະໄດ້ເຫັນຕໍ່ໄປນີ້ ມື້ນີ້ບ່າວພິມຄັດມາໃຫ້ເນັ້ນໆກັນເລີຍທຸກຄົນ. ທຸກຄລິບທຸກພາບທີ່ບ່າວພິມເອົາມາ ກໍຕ້ອງຂໍອະນຸຍາດຈາກຄລິບຕົ້ນສະບັບຫຼາຍໆ ເພາະວ່າເອົາມາເຍອະມາກທຸກຄົນ. ຢາກຈະໃຫ້ທຸກຄົນໄດ້ເບິ່ງວ່າ ກ່ອນທີ່ວ່າຈະໄດ້ກະແສຮ້ອນແຮງຂະໜາດນີ້ ພວກເຂົາຕັ້ງໃຈທຳຂະໜາດໃດ ກັບການເຜີຍແຜ່ວັດທະນະທຳໄທ, ຊຸດໄທ ເພື່ອຈະໃຫ້ດັງໄກກ້ອງໂລກອີກຄັ້ງ ຕັ້ງແຕ່ຕົ້ນປີ 69 ນັ້ນເອງທຸກຄົນ. ດຽວເຮົາໄປດູຄລິບພ້ອມກັນເລີຍ ໄປ! ມາກັນແລ້ວທຸກຄົນ ກັບສິ່ງທີ່ວ່າເກີດຂຶ້ນ ແລ້ວກະຮ້ອນແຮງທີ່ສຸດໃນໂຊຊຽວມີເດຍໃນຕອນນີ້ ກັບການໃສ່ຊຸດໄທ ຜ້າສະໄບ ພ້ອມກັບກາງເກງຢີນທຸກຄົນ. ມັນເປັນຫຍັງທີ່ວ່າເບິ່ງແລ້ວມັນລົງຕົວຫຼາຍນະທຸກຄົນ ກັບການໃຊ້ໄອເດຍໃນການປະດິດຄິດແຕ່ງຊຸດຕ່າງໆ ໃຫ້ເຂົ້າກັບຍຸກສະໄໝທຸກຄົນ. ນີ້ ກາງເກງຢີນທີ່ວ່າເທ່ໆ ທຸກຄົນ ໃສ່ກັບຜ້າໄທ ສະບົງໄທທີ່ວ່າສວຍງາມ ມີມົນສະເໜ່ທີ່ວ່າເປັນເອກະລັກຢູ່ແລ້ວນະທຸກຄົນ. ພ້ອມກັບເຄື່ອງປະດັບ ບໍ່ວ່າຈະເປັນເຂັມຂັດທຸກຄົນ ສາຍແຂນ ຕຸ້ມຫູ ແລ້ວກະເຄື່ອງປະດັບທຸກຢ່າງທີ່ເຂົາໃສ່ລົງໄປ ກໍຄືມາຈາກລວດລາຍໄທທັງນັ້ນທຸກຄົນ. ມັນເປັນຫຍັງທີ່ບໍ່ຄິດບໍ່ຝັນມາກ່ອນວ່າ ການໃສ່ກາງເກງຢີນນະທຸກຄົນ ກັບຜ້າໄທຊຸດໄທແບບນີ້ ມັນໃສ່ເຂົ້າໄປແລ້ວມັນຈະລົງຕົວສຸດໆ ແລ້ວກະສວຍງາມນະທຸກຄົນ. ເປັນສິ່ງໃໝ່ໆທີ່ວ່າແປກຫູແປກຕາຫຼາຍ. ນີ້ທຸກຄົນ ຄົນດັງຂອງເມືອງໄທມີຫຼາຍຄົນກັນເລີຍ. ມື້ນີ້ກະບ່າວພິມກໍຂໍອະນຸຍາດຄລິບເດີ ຂໍເອົາມາເຜີຍແຜ່ຕໍ່ ເພາະວ່າບ່າວພິມກໍຊື່ນຊອບຫຼາຍ. ທີແລກກໍວ່າຈະທຳແລ້ວຕັ້ງແຕ່ 2-3 ວັນຫຼັງທຸກຄົນ. ນີ້ ຄົນທີ່ວ່າປຸກກະແສນີ້ກໍຄືນີ້ເລີຍທຸກຄົນ ຄຸນແຕ ອາສະຫຍາມ ທີ່ວ່າເຂົາເປັນນັກຮ້ອງຊື່ດັງຂອງເມືອງໄທຢູ່ແລ້ວ ເຊິ່ງວ່າຄລິບທຸກຄລິບທີ່ເຂົາເອົາມາທຳນີ້ກໍຈະໃສ່ເພງຂອງຄຸນແຕເລີຍທຸກຄົນ ກໍຄື Bangkok City ສາມາດໄປຟັງກັນໄດ້ນະທຸກຄົນ ຢູ່ໃນແອັບແດງນີ້ແຫຼະນະ. ນີ້ ບໍ່ວ່າຈະເປັນທັງຍິງທັງຊາຍທຸກຄົນ ກັບເລື່ອງລາວທີ່ວ່າເກີດຂຶ້ນມື້ນີ້ທຸກຄົນ ເຂົ້າກັບສະຖານທີ່ແຮງ ດ້ານຫຼັງກໍເປັນວັດໄທແບບສວຍໆນະທຸກຄົນ ສີທອງກັນເລີຍ. ເຫັນບໍ່ທຸກຄົນ ຊຸດຂອງຜູ້ຊາຍກໍຈະເປັນຄວາມເທ່ອີກຕື່ມແບບໜຶ່ງນະທຸກຄົນ. ເຂົາກໍຈະໃສ່ຜ້າສະໄບ ຫຼືວ່າບ້ານບ່າວພິມຮຽກວ່າຜ້າບ່ຽງທຸກຄົນ ໃສ່ເຂົ້າໄປກັບກາງເກງຢີນ ພ້ອມກັບເຂັມຂັດທີ່ວ່າເປັນລາຍໄທ ພ້ອມກັບສາຍສະພາຍອີກຕື່ມນະທຸກຄົນ. ນີ້ກໍເປັນຫຸ່ນກໍ ໂອ້ໂຫ ທຸກຄົນ ເໝືອນສາຍແບບກັນເລີຍນະ. ຈຸດທີ່ວ່າເປັນໄຮໄລທຸກຄົນ ໄຮໄລຫຼັກໆ ທີ່ວ່າມີການຖ່າຍຄລິບອອກມາ ກໍຄືຈະເປັນສະຖານທີ່ທ່ອງທ່ຽວທີ່ໂດ່ງດັງຂອງເມືອງໄທທຸກຄົນ. ນີ້ກໍເປັນເກົາຫຼີທຸກຄົນ ດັງໄກໄປເຖິງເກົາຫຼີ ແລະທີ່ພິເສດທຸກຄົນ ເກົາຫຼີເຂົາກໍເດີນທາງມາຖ່າຍຊຸດໄທຢູ່ທີ່ວັດອະລຸນທຸກຄົນ. ຕໍ່ໄປທຸກຄົນກໍຈະໄດ້ເຫັນ ນີ້ແຫຼະຄືປາກົດການທີ່ວ່າເກີດຂຶ້ນທຸກຄົນ. ຝຣັ່ງກໍບໍ່ໄດ້ລໍຊ້າ ຫຼັງຈາກທີ່ວ່າກະແສນີ້ຮ້ອນແຮງຂ້າມທະວີບ ກໍຕ້ອງມາແລ້ວ ມາຈັດກັນກ່ອນທຸກຄົນ. ໃສ່ຊຸດໄທນະ ເດີນສວຍໆນະທຸກຄົນນີ້. ໂອ້ໂຫ ທັງສວຍທັງເທ່ທຸກຄົນ ຄົນນີ້. ໂອ້ໂຫ ເມື່ອຝຣັ່ງໄດ້ໃສ່ສະໄບ ຜ້າສະໄບໄທ ແລ້ວກະເຄື່ອງປະດັບນະ ພ້ອມກັບເຂັມຂັດ ມືກໍຈັບດອກໄມ້ທຸກຄົນ ພວງມາໄລໃຊ່ໄໝ ທີ່ວ່າຍ່າງໂຊແບບກັນເລີຍທຸກຄົນ. ນີ້ ລະດັບນາງແບບກໍບໍ່ໄດ້ລໍຊ້າທຸກຄົນ ມາແລ້ວ. ມີການໂປຣໂມດຫຼາຍຢ່າງກັນເລີຍທຸກຄົນ ຄັ້ງນີ້ບໍ່ວ່າຈະເປັນ ເຂົາເອີ້ນອະໄລນະ ໂອວັນ ເອີຍ ບໍ່ແມ່ນ ເຄື່ອງດື່ມ ໂດຍສະເພາະກໍແມ່ນອັນພວກທີ່ວ່າເປັນຊາໄທ ເປັນມະພ້າວ ມະພ້າວໄທນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນນີ້ທຸກຄົນ ຂີ່ມໍເຕີໄຊ ພ້ອມກັບສະຖານທີ່ທີ່ວ່າມີການຖ່າຍທຳ ກໍຖືວ່າເປັນສະຖານທີ່ທີ່ຄົນທົ່ວໂລກຮູ້ຈັກເປັນສ່ວນໃຫຍ່ຢູ່ແລ້ວນະທຸກຄົນ ບໍ່ວ່າຈະເປັນວັດອະລຸນ ແລ້ວກໍມີອະໄລອີກເຍອະແຍະເລີຍທຸກຄົນ ລົດຕຸກໆໄທ ອາຫານໄທນະ ນີ້ທຸກຄົນ. ແລ້ວກໍມີລົດສາມລໍ້ຂອງໄທນີ້ເລີຍ. ນີ້ທຸກຄົນ ໄຮໄລພິເສດທີ່ພິມເຂົ້າມາຝາກກໍຄື ນີ້ຄືເປັນເນັດໄອດອລທາງຝັ່ງລາວທຸກຄົນ ເຂົາກໍມີຄວາມສົນໃຈ ກໍຄືບິນຕົງໄປທີ່ກຸງເທບເລີຍທຸກຄົນ ເພື່ອຈະໄປຖ່າຍຊຸດໄທແບບນີ້. ສວຍງາມຫຼາຍທຸກຄົນ ກັບສາວລາວຄົນນີ້ທີ່ວ່າເຂົາໄດ້ໃສ່ຊຸດໄທທຸກຄົນນີ້. ທຸກຈຸດທີ່ວ່າເຂົາໄປກໍຈະເປັນຈຸດທີ່ສຳຄັນເລີຍທຸກຄົນນະ. ມ່ນ້ຳເຈົ້າພະຍາ ແລ້ວກໍວັດອະລຸນ ກິນມະພ້າວໄທ. ແນ່ ໄຮໄລກໍບໍ່ຈົບເທົ່ານັ້ນທຸກຄົນ. ຫຼັງຈາກທີ່ກະແສມາແບບນີ້ ກໍນັກທ່ອງທ່ຽວທຸກຄົນ ເປັນຊາວຈີນນະ ເຂົາກໍໃສ່ຊຸດໄທທັງໝົດເລີຍ ມາທ່ຽວຢູ່ທີ່ ໜ້າຈະແມ່ນວັດພະແກ້ວບໍນີ້ນະທຸກຄົນ. ກໍຄືແບບໃສ່ຊຸດທັງຍິງທັງຊາຍນະ ເປັນຊຸດໄທທັງໝົດເລີຍ. ເປັນການໂປຣໂມດທີ່ແບບ ບໍ່ມີທີ່ໃດໃນໂລກທຳໄດ້ເໝືອນເມືອງໄທທຸກຄົນ. ຕໍ່ມາກໍເປັນຄົນດັງທຸກຄົນ ດາລາໄທອີກໜຶ່ງທ່ານນີ້ກໍຄືຄຸນພິມນະທຸກຄົນ. ເພິ່ນກໍສວຍງາມຢູ່ແລ້ວ ພໍໃສ່ຊຸດໄທເຂົ້າໄປກັບສະຖານທີ່ສວຍໆ ເດີນແບບກັນໃຫ້ດູເລີຍທຸກຄົນ. ສວຍມາກທຸກຄົນ ໜ້າຮັກຈິງໆ. ນີ້ມີທັງລູກຊີ້ນໄທ ເປັນການທຳອາຫານໄປດ້ວຍທຸກຄົນ ກິນອາຫານ ຊີມທຸກຢ່າງ ນັ່ງລົດສາມລໍ້ ລົດຕຸກໆ ຄົບຊຸດຈິງໆທຸກຄົນ. ເຂົາເອີ້ນວ່າຫຍັງນະ ເປັນການໂປຣໂມດທີ່ແບບເບິ່ງແລ້ວມັນບໍ່ໜ້າເບື່ອນະທຸກຄົນ. ນີ້ຄືສາວຄົນນີ້ກັນນີ້ ເຂົາກໍເປັນອິນຟູດັງຢູ່ແລ້ວທຸກຄົນ. ເຂົາກໍມາເຕັ້ນຢູ່ໜ້າ ໜ້າຈະແມ່ນວັດພະແກ້ວບໍ ອີກຕື່ມກົງກັນຂ້າມຂອງຖະໜົນນະທຸກຄົນ. ສວຍມາກ ກາງເກງຢີນທີ່ວ່າມີການອອກແບບດີໄຊທີ່ວ່າເທ່ໆ ໃສ່ເຂັມຂັດລາຍໄທພ້ອມກັບຜ້າສະໄບ ຫຼືວ່າຜ້າບ່ຽງ ໃສ່ເຄື່ອງປະດັບຢູ່ທີ່ຫູທີ່ຜົມທຸກຄົນ. ໂອ້ຍ ຝຣັ່ງມາອີກຕື່ມຄົນໜຶ່ງທຸກຄົນ. ສວຍມາກ ຝຣັ່ງພໍເຂົາໄດ້ໃສ່ກໍສວຍເລີຍທຸກຄົນ. ພ້ອມກັບລົມ ດອກໄມ້ ພວງມາໄລ ຕີຄ້ອງຕີກອງທຸກຄົນ ມະພ້າວ ຖືວ່ານ້ຳມະພ້າວນີ້ເປັນໄຮໄລເລີຍທຸກຄົນ. ຄ່ອນຂ້າງທີ່ວ່າຈະໃສ່ເຂົ້າໃນຊາກຂອງທຸກຄົນເລີຍໃນການໂປຣໂມດທຸກຄົນ. ນີ້ຄືສາວຝຣັ່ງຄົນນີ້ກໍເຊັ່ນກັນທຸກຄົນ. ມຸມທີ່ວ່າເປັນເອກະລັກກໍເປັນມຸມເມື່ອກີ້ແຫຼະທຸກຄົນ. ມາແລ້ວມະພ້າວ ມະພ້າວນີ້ໜ້າຈະແມ່ນມະພ້າວນ້ຳຫອມບໍທຸກຄົນ ໃຊ່ໄໝ? ເດີນຂ້າມຖະໜົນໄທ ດຽວກໍຈະໄດ້ເຫັນນີ້ ມີລົດເມຂອງເມືອງໄທທຸກຄົນ. ທຸກສິ່ງທຸກຢ່າງທີ່ວ່າເປັນເອກະລັກກໍສາມາດປະຍຸກເຂົ້າໄດ້ໝົດທຸກຄົນ. ມາ ຄົນນີ້ພິເສດແຮງທຸກຄົນ ເຂົາກໍເປັນເຖິງນາງສາວງາມນະທຸກຄົນ. ບໍ່ພິມກໍບໍ່ແນ່ໃຈວ່າເປັນຄົນປະເທດໃດນະທຸກຄົນ ແຕ່ວ່າເຂົາມາໃສ່ຊຸດໄທແລ້ວທຸກຢ່າງ ໂອ້ໂຫ ຄົນໃດທີ່ວ່າໄປເຫັນກໍອົດຖ່າຍຄລິບບໍ່ໄດ້. ນີ້ກໍຄືແບບນາງງາມລະດັບໂລກເລີຍແຫຼະ ທີ່ເຂົາກໍມາໃສ່ຊຸດໄທ ແລ້ວກໍກາງເກງຢີນທຸກຄົນ ເດີນແບບໂຊໃຫ້ດູ. ມາຕໍ່ອີກຕື່ມຊຸດໜຶ່ງ ອັນນີ້ເຂົາຮຽກວ່າຊຸດອະໄລທຸກຄົນ ເປັນຊຸດໄທໂບລານໃຊ່ໄໝ? ໂອ້ຍ ມີມົນສະເໜ່ແຮງທຸກຄົນ. ນັກທ່ອງທ່ຽວທຸກຄົນທີ່ວ່າໄດ້ມາເຫັນ ບໍ່ວ່າເອເຊຍ ຢູໂຣບ ເຂົາມາເຫັນ ເຂົາຕ້ອງຢຸດຖ່າຍຮູບຖ່າຍຄລິບນີ້ທຸກຄົນ ເຫັນບໍ່? ຂໍອະນຸຍາດຖ່າຍກ່ອນ ເພາະວ່າຊ່ວງນີ້ກະຫຼາຍຄົນກໍຄົງຈະຢາກຈະເຂົ້າໄປຖ່າຍຮູບຄູ່ກັບພວກເຂົາແນ່ນອນ ເພາະວ່າໃສ່ຊຸດໄທແລ້ວມັນມີສະເໜ່ສວຍງາມຊະເຫຼືອເກີນທຸກຄົນ. ຄົບຊຸດເລີຍນີ້ນະ ເປັນຊຸດທີ່ວ່າດູລຽບສວຍກັນເລີຍທຸກຄົນ. ມາ ອີກຕື່ມຄົນໜຶ່ງທຸກຄົນ ເຂົານີ້ກະຖືວ່າໃສ່ຊຸດໄທທີ່ວ່າເຂົ້າກັບຫຸ່ນ ເໝືອນກັບສາຍແບບກັນເລີຍທຸກຄົນນະ. ສີທອງ ສີສົ້ມອາລ່າມ ຖ່າຍຄູ່ກັບວັດຢູ່ທີ່ເມືອງໄທ. ເດີນແບບສວຍມາກທຸກຄົນ ຄົນນີ້. ບ່າວພິມຍອມຈິງໆນະທຸກຄົນ ກັບການໃສ່ໄອເດຍໃນການປະຍຸກ ການໂປຣໂມດ ເພື່ອຈະໃຫ້ກາຍເປັນຊອບພາວເວີຂອງປະເທດໄທທຸກຄົນ. ບໍ່ວ່າຈະເປັນທຸກເຫດການທຸກເລື່ອງທີ່ວ່າເກີດຂຶ້ນແຫຼະ ເມືອງໄທພໍໄດ້ທຳອະໄລ ເຂົາຈະຊ່ວຍກັນໂປຣໂມດ. ອັນນີ້ເປັນໄອເດຍທີ່ແບບໂຄດດີແຮງ ແລ້ວກະບໍ່ມີປະເທດໃດທີ່ວ່າກ້າທຳ ຫຼືວ່າຈະທຳໄດ້ເໝືອນກັບເມືອງໄທທຸກຄົນ. ອັນນີ້ບ່າວພິມເວົ້າຄວາມຈິງເລີຍທຸກຄົນ. ນີ້ຄືນາງແບບທ່ານນີ້ຄືກັນທຸກຄົນ. ໂອ້ໂຫ ຄົນຜິວສີດຳເລີຍທຸກຄົນ. ເຂົາກໍເດີນໂຊໃສ່ຊຸດໄທ ໂອ້ ຕອນກາງຄືນນະ. ມາປິດທ້າຍທຸກຄົນ ວັດເລື່ອງໆນີ້ບ່າວພິມເຄີຍເຫັນແລ້ວທຸກຄົນ ແຕ່ວ່າບໍ່ຮູ້ວ່າມັນຢູ່ຈັງຫວັດອະໄລ. ສວຍງາມມາກທຸກຄົນນະ ສວຍງາມຈິງໆນີ້. ສວຍຈິງໆທຸກຄົນ. ນີ້ແຫຼະກາຍເປັນຊອບພາວເວີທີ່ວ່າດັງແບບສຸດບໍ່ຢູ່ ແລ້ວກໍດັງຊົ່ວຂ້າມຄືນ. ຄົນໃດທີ່ວ່າໄດ້ເຫັນກໍຕ້ອງອົດໃຈບໍ່ໄຫວທຸກຄົນ ເພື່ອຈະຕ້ອງໄດ້ໄປຖ່າຍຄລິບ ຕ້ອງໄດ້ໄປລອງຫັ້ນນະ. ບໍ່ວ່າຈະເປັນອິນຟູໄທ ຄົນດັງໄທ ດາລາ ທຸກຢ່າງ ທຸກພາກສ່ວນທີ່ພວກເຂົາທຳອອນລາຍ ທຳຄລິບ ທຳຄອນເທັນຢູ່ແລ້ວ. ແລ້ວທີ່ພິເສດກໍຄືດຶງດູດເອົາຊາວຕ່າງຊາດ ນັກທ່ອງທ່ຽວທົ່ວທຸກມຸມໂລກເລີຍແຫຼະ ພວກເຂົາຕ້ອງໄດ້ບິນມາທຳຄລິບ ທຳຄອນເທັນ ແລ້ວກະຖ່າຍຄລິບໃສ່ຊຸດໄທແບບນີ້ ເພື່ອຈະໂປຣໂມດອີກຕື່ມຊ່ອງທາງໜຶ່ງນະທຸກຄົນ. ໂອ້ Amazing Thailand ຈິງໆທຸກຄົນ ກັບຊຸດໄທໃນປີ 2026 ນີ້ນະທຸກຄົນ. ເມືອງໄທທຳເຖິງອີກແລ້ວ ແຕກອີກແລ້ວນະ ດັງໄກໄປທົ່ວໂລກອີກແລ້ວທຸກຄົນ. ບ່າວພິມກໍຕ້ອງຂໍສະແດງຄວາມຍິນດີນຳເດີທຸກຄົນ. ຂອບຄຸນຫຼາຍໆທຸກຄົນທີ່ອຸດສ່າເບິ່ງຄລິບຈົນຈົບ ແລ້ວກໍຊ່ວຍເປັນກຳລັງໃຈໃຫ້ຊ່ອງຄຸນພິມມາຕະຫຼອດ. ຂອບຄຸນຈິງໆທຸກຄົນ. ຂໍໃຫ້ທຸກຄົນໂຊກດີເດີ. ຂອບຄຸນຫຼາຍໆ.